ຕຳມ້າງນີ້ແຫຼະ ບ່າວຍາວມ້າງແຫຼະພີ່ນ້ອງ. ແຕ່ວ່າກໍ່ສ້າງນີ້ບໍ່ໄດ້ພີ່ນ້ອງເອີຍ ມ້າງນີ້ຄ້ອນລຶກໃສ່ຕຳ ຕຳ ຕຳ ແລ້ວກໍພໍເກັບອອກຊ່ອຍໄດ້ພີ່ນ້ອງເອີຍເນາະ. ແຕ່ວ່າຍໍຊ່ອຍເພິ່ນແບບວ່າຍື່ນໄມ້ຍື່ນຫຍັງໃຫ້ເພິ່ນກໍພໍໄດ້ຢູ່ພີ່ນ້ອງເອີຍເນາະ ເວລາເພິ່ນຂຶ້ນໂຄງກໍພໍໄດ້ຢູ່ດອກເນາະ. ກໍມີແຕ່ລຸ້ນເບິ່ງນຳກັນພີ່ນ້ອງເອີຍວ່າມັນຊິແລ້ວບໍ່ເນາະ ມັນຊິແລ້ວບໍ່. ເພາະວ່າໄລຍະເວລາເຮົາກໍຖືວ່າສັ້ນຫຼາຍເນາະ ແລ້ວກໍເຮັດເຮືອນຫຼັງໜຶ່ງນີ້ຍັງຂີ້ລ້າຍ ບ່າວຍາວກໍຄິດວ່າ ໂອ້ຍ ຢູ່ລາວໆເດືອນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າມີງົບມາພໍອີ່ຫຼີນີ້ພີ່ນ້ອງເອີຍ ບ່າວຍາວເຊື່ອວ່າພາຍໃນ 2 ອາທິດກະບໍ່ແລ້ວກະຫຼາຍເຕີບແລ້ວເນາະພີ່ນ້ອງເອີຍ. ພາຍໃນ 2 ອາທິດນີ້ ຖ້າມີງົບມີເງິນພໍນີ້ກະບໍ່ດົນ ບ່າວຍາວຄິດວ່າເດ້ພີ່ນ້ອງເອີຍເນາະ. ແຕ່ຕອນນີ້ນີ້ມັນອາດຈະລ່າຊ້າຕົງທີ່ເງິນຄຳກະຍັງບໍ່ເຖິງ ບໍ່ພໍພີ່ນ້ອງເອີຍເນາະ. ອາບນ້ຳໄດ້ ແມ່ນ ອາບນ້ຳໄດ້ ຮ້ອນ ໄດ້ກິນແຕ່ກະທຽມ ມາຮອດ ມາຮອດແລ້ວ ອາບນ້ຳຕໍ່ໜ້າເພິ່ນນີ້ເນາະ. ໂດຍ ມີເມື່ອຍແດ່ ມື້ນີ້ຍໍບລັອກຫຼາຍ. ໂອ້ຍ ມາຂີ່ລົດໃຫຍ່ໜ້າໃສຂຶ້ນ ແມ່ນບໍ່? ອ້າວ ເຮົາແພ້ກັນເນາະ ຊື່ໄດ໋ ໜ້າເຮົາສິວຂຶ້ນ ແມ່ນບໍ່? ມາຂີ່ລົດ ຄັນເຮົາບໍ່ໃສ່ກັນນອກ ສິວເຮົາບໍ່ໄດ້ມີ ເພິ່ນຕ້ອງເວົ້າ ມາຂີ່ລົດໃຫຍ່ລາມມື້ ໜ້າເພິ່ນໃສຂຶ້ນ ເມຍ ບໍ່ໄດ້ວ່າແຕ່ໜ້ານະ ເມື່ອນີ້ເມຍຕື່ນແລ້ວເນາະ. ຜິວກໍເລີ່ມໃສຂຶ້ນມາຂາວຄືເກົ່າແລ້ວ ເມື່ອນັ້ນເມຍຕື່ນແລ້ວເນາະ ຊິຕົກໃຈເຕີບເນາະ. ອ້າຍສ່ຳເກົ່າອ້າຍນະ ໄປໄທຢູ່ ຮະ ໄທຢູ່ ໄທກັນຄືກັນບໍ່? ເອົາ ນັ່ງຫ້ອງແອເນາະ. ຮະ? ເອົາ ນັ່ງຫ້ອງແອເດ້. ວ່າໄງກໍໄປວຽກບໍ່ໄດ້ຕາກແດດຕິ ໜຶ່ງມາບໍ່ໄດ້ຕາກແດດ ກັບຢູ່ພີ້ມັນ ບໍ່ໄດ້ຕາກແດດຫຼາຍ ກັບສອງມາຢູ່ພີ້ມັນກໍບໍ່ໄດ້ແດດແຮງພີ່ນ້ອງເນາະ ມັນບໍ່ຄືຢູ່ບ້ານເຮົາ ແຊບຊິບໍ່ມີແດດເລີຍແຫຼະ. ແມ່ນ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າພີ່ນ້ອງເອີຍ. ຊ່ວງເດິກເຕີບລະ 9 ໂມງ 10 ໂມງແລ້ວເນາະພີ່ນ້ອງເອີຍ. ຫຼັງຈາກທີ່ເຮົາມາແຕ່ເຮືອນຊານນ້ອງພອນພຸ້ນແຫຼະພີ່ນ້ອງ ກິນເຂົ້າກິນນ້ຳເນາະ ກະມາພູດຄຸຍໂອ້ລົມກັນໜ້ອຍໜຶ່ງພີ່ນ້ອງເອີຍເນາະ. ເລື່ອງແຕ່ລະເຂດເນາະ ກ່ອນຊິນັ້ນກະຂໍປົດກະເປົາກ່ອນພີ່ນ້ອງເອີຍ ຮ້ອນເນາະ. ຖືວ່າອາກາດດີເດ້ພີ່ນ້ອງເອີຍນະ. ເສື້ອແຂນຍາວກໍຖືວ່າໂຕດຽວພີ່ນ້ອງ ຢາກຊັກຢູ່ນະ ມັນເລີ່ມເໝັນອັບແລ້ວ. ເຈົ້າກໍຖືວ່າໂຕດຽວບໍ່? ແຕ່ເຮົາບໍ່ມັກໃສ່ເສື້ອ. ເອົາ ໃສ່ແຕ່ໂຕເກົ່າ ມັນເໝັນແລ້ວ. ເອົາວິທີເກົ່າ. ເອົາ ໂອເຄ ພີ່ນ້ອງເອີຍເນາະ ກໍຄືຈະມາເວົ້າເລື່ອງງົບເຮືອນຊານນ້ອງພອນຄືເກົ່າ ພີ່ນ້ອງເອີຍ. ບໍ່ເວົ້າອ້ອມຫຼາຍ ພີ່ນ້ອງເອີຍ ເວົ້າຕົງປະເດັນເລີຍເນາະ. ປະເດັນທີ່ບ່າວຍາວຈະມາພູດຄຸຍໃນມື້ນີ້ ພີ່ນ້ອງເອີຍເນາະ ກໍຄືຫຼັກໆກໍແມ່ນງົບທີ່ຈະເຮັດເຮືອນຊານນ້ອງພອນຕອນນີ້. ໃນສ່ວນຕົວບ່າວຍາວຕອນນີ້ມີຢູ່ຄືເກົ່າພີ່ນ້ອງເອີຍ 2,130,000 ກີບ ແລະ ກໍຍັງມີຜູ້ໃຫຍ່ເພິ່ນສອບຖາມເຂົ້າມາຢູ່ພີ່ນ້ອງ ວ່າອ້າຍເພິ່ນກໍ ຈັບເອື້ອຍເພິ່ນກໍສອບຖາມເຂົ້າມາຢູ່ ແຕ່ວ່າກໍຍັງບໍ່ທັນໄດ້ໂອນເງິນເຂົ້າມາເນາະ. ທາງເອື້ອຍທາງອ້າຍເພິ່ນກໍວ່າຈະຊ່ອຍຢູ່ ແຕ່ບໍ່ຮູ້ວ່າເພິ່ນຊິຊ່ອຍເທົ່າໃດພີ່ນ້ອງເອີຍເນາະ. ຕອນນີ້ກຳລັງລວບລວມຢູ່ນະພີ່ນ້ອງເອີຍ ວ່າຊິໄລ່ຫຍັງແດ່ເນາະ. ແຕ່ສ່ວນນຳບ່າວຕຽງນີ້ກໍຊິແມ່ນໄດ້ເທົ່າໃດບໍ່ຮູ້ເນາະ. ຕອນບ່າວຍາວຖາມບາງເລື່ອງນີ້ກໍ ຄືວ່າມີລ້ານປາຍພີ່ນ້ອງ ລວມກັບບ່າວຍາວກໍ 3 ລ້ານກວ່າພີ່ນ້ອງເນາະ. ແລ້ວກໍຄືໄດ້ຍິນວ່າມາໃໝ່ອີກພີ່ນ້ອງ ກໍບໍ່ຮູ້ວ່າຍອດເທົ່າໃດເນາະ ກໍລອງໄປຕິດຕາມໃນຊ່ອງບໍ່ຕຽງເນາະ ຫຼືວ່າໃນຄລິບບໍ່ຕຽງອີກຮອບໜຶ່ງພີ່ນ້ອງເນາະ. ແຕ່ວ່າມີມາເພີ່ມຢູ່ພີ່ນ້ອງ ແຕ່ບໍ່ຮູ້ວ່າເທົ່າໃດ. ຕອນນີ້ກໍຖືວ່າມີລັວໆມາຢູ່ເນາະພີ່ນ້ອງ ນ້ອງມາໃສ່ນຳເດີ ຖ້າຕິດຕາມເບິ່ງ ມີມາຢູ່ ແລ້ວກະມີທັງນ້ອງພັດໄຊມາຄືກັນພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າເທົ່າໃດເນາະ ພີ່ນ້ອງກໍຖ້າເບິ່ງນຳກັນເນາະ. ຖືວ່າຂ່າວດີເດ້ນີ້ພີ່ນ້ອງເອີຍ ມາຫຼາຍຊ່ອງທາງ ກະຊ່ອຍກັນຄົນລະເລັກຄົນລະໜ້ອຍ ກະບໍ່ວ່າກັນພີ່ນ້ອງເອີຍ ຊິໄດ້ໜ້ອຍໄດ້ຫຼາຍກໍບໍ່ວ່າກັນເນາະ. ອັນນີ້ບໍ່ແມ່ນເປັນການເປີດຮັບບໍລິຈາກເດີພີ່ນ້ອງເອີຍ ແຕ່ເປັນການທີ່ຂຶ້ນຢູ່ກັບຈິດໃຈໃຜຢາກຊ່ອຍ. ຖ້າວ່າເປັນການເປີດຮັບບໍລິຈາກເລີຍ ມັນກໍຊິສໍ້ອີກນະພີ່ນ້ອງ. ດຽວກໍຊິ ໂອ້ຍ ຊິກະຕຶກຕຶກນອງຄືເຫັນທີ່ຜ່ານມາຫັ້ນແຫຼະພີ່ນ້ອງເນາະ. ຖ້າວ່າຢາກຊ່ອຍກໍຊ່ອຍດ້ວຍຈິດດ້ວຍໃຈ ບໍ່ຢາກຊ່ອຍກໍເປັນກຳລັງໃຈໃຫ້ ກົດໄລກົດແຊໃຫ້ກໍດີໃຈຄືກັນພີ່ນ້ອງເນາະ. ຫຼືວ່າບໍ່ກົດກໍເບິ່ງໃຫ້ກໍໄດ້ຄືກັນພີ່ນ້ອງເນາະ. ເອົາ ກະສຳລັບຫຼາຍຜູ້ຫຼາຍຄົນ ບາງທ່ານກໍຍັງມີ ບາງຄົນກໍຍັງບໍ່ຮູ້ຄືກັນເນາະ ວ່າບ້ານເມືອງລ່ອງແຈ້ງ ແຂວງໄຊສົມບູນນີ້ຢູ່ບ້ານໃດພີ່ນ້ອງເອີຍເນາະ. ຢູ່ບ້ານນ້ຳຜາໃຫຍ່ເນາະ ພີ່ນ້ອງເນາະ ຢູ່ບ້ານນ້ຳຜາໃຫຍ່ເດີພີ່ນ້ອງເດີ. ມາບໍ່ຖືກຈັ່ງໃດກະຊິມາຊ່ອຍດ້ວຍຕົນເອງກໍຕິດຕໍ່ເຂົ້າມາພີ່ນ້ອງເນາະ. ຄັນວ່າຢາກມາດ້ວຍຕົນເອງກໍໄດ້ເນາະ ຫຼືວ່າບໍ່ສະດວກກະຊິຊ່ອຍທາງໃດກໍໄດ້ ບໍ່ວ່າກັນພີ່ນ້ອງເນາະ. ຫຼືວ່າສະດວກມາດ້ວຍຕົນເອງ ມາເບິ່ງ ມາຈັບມາໄຫວ້ນຳກັນແຮ່ງດີແຫຼະພີ່ນ້ອງເນາະ ຊ່ອຍກັນຄົນລະໄມ້ຄົນລະມືເນາະ. ເອົາ ຕາມມື້ນີ້ກະທາງບໍ່ຕຽງເນາະ ກໍໄດ້ແກ່ດິນບລັອກໄປເນາະພີ່ນ້ອງເອີຍ ຈຳນວນ 100 ກ້ອນເດີພີ່ນ້ອງເດີເນາະ 100 ກ້ອນກໍປະມານ 1000 ບາດພີ່ນ້ອງເອີຍເນາະ. ໄດ້ຢູ່ 100 ກ້ອນ 1000 ບາດ ໄດ້ຢູ່ 100 ກ້ອນພີ່ນ້ອງເອີຍເນາະ. ແລ້ວກໍໄປສົ່ງໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍແລ້ວ. ມື້ແລງຊ່ອຍກັນຄົນລະໄມ້ຄົນລະມື ຍໍຊ່ອຍກັນພີ່ນ້ອງເອີຍເນາະ. ໂອ້ ເປີດເລໂທມາບາດນີ້ເນາະ. ຮາໂຫຼນ້ອງ ຮາໂຫຼ ລູກພີ່ ໂດຍ ເອົາ ພີ່ນ້ອງເອີຍ ພໍດີນ້ອງນິວໂທມາ ພີ່ນ້ອງເອີຍ ເປັນໄດ? ແລ້ວ ແລ້ວຊວນອ້າຍຊວນນ້ອງນີ້ແຫຼະ ມື້ວັນທີ 29 ນີ້ ຊວນໄປໃສ? ຊວນໄປ ວັນເກີດ. ໂອ້ ກິນເຂົ້າກິນນ້ຳຢູ່ເຮືອນຢູ່ຊານແລ້ວອົບອຸ່ນ. ແຕ່ຊິມາທັນ. ໂອ້ ທັນບໍ່ນໍເນາະ? 29 ຕິ ອ້າຍ 27 ຄືກັນ ເຈົ້າກໍມາຄືກັນເດີ. ເຈົ້າ 27 ບໍ່ເຈົ້າ? ແມ່ນ. ເອົາ ເດືອນດຽວກັນບໍ່ນີ້? ແມ່ນ. ວ້າຍ ເຈົ້າກໍມາ 27 ເຈົ້າກໍມາ ເຈົ້າໄດ້ມາຫາອ້າຍກ່ອນບໍ່? ຕາຍແລ້ວ ປາດ ອ້າວ 27 ເຈົ້າໄດ້ຂຶ້ນມາກ່ອນເນາະ. ຕາຍແລ້ວປາດນີ້ພີ່ນ້ອງເອີຍ. ໄດ້ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍແລ້ວ ຫາກໍມາຮອດ ຫາຊິຂຶ້ນມາ. ໂດຍ ໂດຍ ເປັນຈັ່ງໃດ ໄດ້ຂ່າວດີມາຢູ່ບໍ່ ທາງສາວພອນເພິ່ນ? ກະມີມາເລື້ອຍໆຢູ່ ກະນຳອ້າຍກະມີຢູ່ 2 ລ້ານປາຍແຫຼະ ແລ້ວກະນຳເຂົາບໍ່ຕຽງອີກ ນຳນ້ອງພັດໄຊກະຄືວ່າມີຢູ່ ຈະບໍ່ຮູ້ວ່າເທົ່າໃດເນາະ ຕິດຕາມເບິ່ງນຳກັນ. ຊ່ວຍເຫຼືອເພິ່ນໄວໆ ແລ້ວໄວໆ ເຮືອນກໍໄດ້. ມາອຸດໜູນໄດ້. ຈິດໃຈກໍຢາກໃຫ້ແລ້ວມື້ອື່ນມື້ຮື ຫຼືວ່າສິ້ນເດືອນນີ້ແຫຼະພີ່ນ້ອງເນາະ ເພາະວ່າເຮົາກະບໍ່ຢາກຫຼົບມາຫຼາຍເທື່ອນະພີ່ນ້ອງ ເວົ້າງ່າຍໆກໍໄດ້. ມັນໄກເນາະ. ໂອ້ໂທ້ ໄກ ຊ່ອຍເພິ່ນໃຫ້ມັນແລ້ວເລີຍກໍແລ້ວຫັ້ນນະ. ໂດຍ. ຢູ່ໃສ ຢູ່ເຮືອນບໍ່? ໃສ່ນຳແດ່ຫວາ. ວ່າຈັ່ງໃດ? ແລະ ອົບອຸ່ນເຮືອນຊານ ກິນເຂົ້າກິນນ້ຳ. ໂດຍ ໂດຍ ໂດຍ. ຊິໂທຫາເພິ່ນອີກຢູ່ ຂ້ອຍຊິໂທຫາເພິ່ນຢູ່. ຄັນວ່າເມືອກໍຊິໄປຢູ່ດອກ ແຕ່ຢ້ານແຕ່ບໍ່ທັນນັ້ນລະພີ່ນ້ອງເນາະ. ໂດຍ. 2 ປີແລ້ວພີ່ນ້ອງເອີຍ ກະຖືວ່າປີກາຍນີ້ກະໄປ ບ່າວຍາວກັບບໍ່ຕຽງເປີດເຄ້ກໃຫ້ຢູ່ແຂວງໄຊຍະພຸ້ນພີ່ນ້ອງເອີຍ. ປີນີ້ກໍຊິແມ່ນລ່ອງແຈ້ງແລ້ວອີກແລ້ວພີ່ນ້ອງເອີຍ. ມັນ ຈັກເທື່ອນີ້. 2 ປີນີ້ແຫຼະພີ່ນ້ອງ ເກີດປີໃດກໍແມ່ນໄດ້ອອກໄປຂ້າງນອກເທື່ອ. ອັນດີແຫຼະ. ເປັນຈັ່ງໃດສຸຂະພາບຮ່າງກາຍ? ກະ ສູ້ໄຫວຢູ່ບໍ່? ສູ້ໄຫວຢູ່ຮ່າງກາຍນະ ແຕ່ວ່າ ໃບບໍ່? ໃບ ໂສດບໍ່? ຮູ້ເລີຍດຽວນີ້ນະ ການເຄີຍສອນບໍ່ພໍ. ໄດ້ຢູ່ ເທື່ອແຮງນະພີ່ນ້ອງເອີຍ ແຕ່ວ່າເງິນຄຳນີ້ແຫຼະ. ນອນນຳກັນ ອ້າຍນອນກັບນ້ອງນິວ ອັນ ບ່າວໄຊ ນອນກັນ. ບໍ່ແກ້ວເດ້ຈ້ະ ເພິ່ນຢູ່ໃສ? ແກ້ວນອນຜູ້ດຽວ ລາວບໍ່ມີຄູ່ເດ້. ຢ້ານຜີນອນຜູ້ດຽວຊ້ຳເນາະ. ແມ່ນ ທະຫານຢ້ານຜີ ພີ່ນ້ອງເອີຍ. ສະບາຍແລ້ວເດ. ນອນສອງຄົນກະຢ່າມັນ ເອົາຄວາມປະຢັດໄວ້ກ່ອນ ພີ່ນ້ອງເນາະ. ກະຖາມວ່າສະດວກສະບາຍກໍບໍ່ສະດວກປານໃດແຫຼະ. ໂດຍ ແມ່ນ ຜູ້ຊາຍກັບຜູ້ຊາຍເນາະ ຢູ່ນຳກັນ. ແມ່ນ ໃຫ້ຜູ້ຊາຍກໍເປັນໝູ່ເປັນຄູ່ເຮົາກໍອີກແບບໜຶ່ງໄດ໋ ອັນນີ້ກໍນ້ອງນຸ່ງເດ້. ນ້ອງນຸ່ງເນາະ. ແມ່ນ ແມ່ນ ມັນກໍ ດຽວນີ້ແຫຼະ ລຸງເຮີມໂທມາແລ້ວ. ໂອ້ ໂດຍ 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 ສູ້ໆເດີ. ໂອເຄ ໂອເຄນ້ອງ ໂອເຄ ຄືກັນ ຄືກັນ ສູ້ໆ ຄືກັນກໍໄດ້. ໂດຍ ໂດຍ ວ່ານີ້ຢູ່ພີ້ກໍໄດ້ ອ້າຍລຸງໄປຕາມມັນແຫຼະ. ເຂົ້າໃຈຢູ່ເນາະ ຢູ່ບ້ານພີ່ນ້ອງ ຈະໄປທາງໃດ. ໂດຍ ໂອເຄ ໂອເຄ. ວ່າຊິຈວດຂີ່ລົດຈັກນຳໄປຢູ່. ໂອ້ໂທ້ ໂອເຄ ໂອເຄ ຈັ່ງວ່າກັນເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງແມ່ຍາວເອງກະພໍດີທາງນ້ອງນິວໂທມາ ຂັດຈັງຫວະໜ້ອຍໜຶ່ງ ພີ່ນ້ອງເອີຍ. ກໍຄືເດືອນນີ້ກໍເປັນວັນເກີດບ່າວຍາວເດ້ ພີ່ນ້ອງເອີຍເນາະ. ພໍດີເພິ່ນໂທມາບອກເລື່ອງວັນເກີດເພິ່ນ ທາງນ້ອງນິວກັບ ພີ່ນ້ອງເອີຍ ວ່າວັນເກີດວັນທີ 29 ນີ້ ເກີດເດືອນດຽວກັບບ່າວຍາວ ເພິ່ນເກີດ 29 ບ່າວຍາວເກີດ 27 ພີ່ນ້ອງເອີຍເນາະ. ນີ້ແຫຼະ ກະ ແຕ່ວ່າຄືຊິບໍ່ທັນດອກ ພີ່ນ້ອງເນາະ. ເດືອນນີ້ກໍເປັນວັນເກີດບ່າວຍາວ ພີ່ນ້ອງເອີຍ ກະວັນທີ 27 ນີ້ກໍຄົບຮອບ 31 ປີເນາະ ກະເຖົ້າອີກປີໜຶ່ງ ພີ່ນ້ອງເອີຍ. ປີທີ່ແລ້ວນີ້ກໍທາງບໍ່ຕຽງເພິ່ນເປົ່າໃຫ້ຢູ່ແຂວງໄຊຍະບູລີເນາະ ພີ່ນ້ອງເອີຍ. ແຕ່ວ່າບ່າວຍາວກໍບໍ່ໄດ້ຫຍັງມາກມາຍດອກ ພີ່ນ້ອງເອີຍ ເຖົ້າໂອເລີຍເນາະ ກໍບໍ່ໄດ້ຄ່ອຍຈັດວັນເກີດວັນຫຍັງນີ້ແຫຼະ ພີ່ນ້ອງເອີຍ ກໍບໍ່ໄດ້ຄ່ອຍປົນປານໃດ ພີ່ນ້ອງເອີຍເນາະ. ບໍ່ໄດ້ຊີຣຽສນະ ພີ່ນ້ອງ ຈັດບໍ່ຈັດກະຈັດ ມີແຕ່ຈັດໃຫ້ລູກໃຫ້ເຕົ້າເຮົາກໍພໍ ພີ່ນ້ອງເອີຍ. ເຮົາໃຫຍ່ເນາະ ກະຢາກເບິດຈຸກ ແລ້ວກະເບິດເງິນເບິດຫຍັງນຳແດ່ຫັ້ນແຫຼະ ພີ່ນ້ອງ. ເງິນຄຳບໍ່ຄ່ອຍມີ ກະຈັດໄປກໍສິ້ນເປືອງຊື່ໆເນາະ. ເອົາ ຫຍັງກໍຢ່າດອກ ພີ່ນ້ອງເອີຍ ໂຕນັ້ນມັນເປັນເລື່ອງສ່ວນໂຕ ບໍ່ໜ້າມາເວົ້າດອກ ພີ່ນ້ອງເອີຍ. ແຕ່ວ່າພໍດີກະເທີນມາ ນ້ອງນິວເພິ່ນໂທມາ ແລ້ວກໍເວົ້າເລີຍເນາະ. ເອົາ ພໍດີມາຕໍ່ເລື່ອງນ້ອງພອນ ພີ່ນ້ອງເອີຍເນາະ. ນ້ອງພອນກະບໍ່ຕຽງຊື້ໄປ 100 ກ້ອນ ກໍປະມານ 1000 ບາດ ພີ່ນ້ອງເອີຍເນາະ. ກໍ ໂອ້ ດີມົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ກໍພາກັນຂົນບອມຂຶ້ນເນາະ ທາງບໍ່ຕຽງກໍເອົາລົດສ່ວນໂຕ ພີ່ນ້ອງເອີຍ ລົດສ່ວນໂຕລາວເອງຫັ້ນແຫຼະ ຂັບຂຶ້ນໄປ ມັນກະຄືເວົ້າແຫຼະ ພີ່ນ້ອງ ດ້ວຍຈິດດ້ວຍໃຈເຮົາເອງຫັ້ນແຫຼະ. ລາວກະ ໂອ້ ຖືວ່າສຸດຍອດເນາະ ລົດລາງພາຫະນະ ກະມັນບໍ່ແມ່ນຊິບັນທຸກລົດໜັກ ເຄື່ອງໜັກແຫຼະ ພີ່ນ້ອງເນາະ ເພາະວ່າມັນກະຄວາມເສຍຫາຍມັນກະຫຼາຍຫັ້ນແຫຼະ ຄືເວົ້າແຫຼະ. ແຕ່ລາວກະເລືອກທີ່ຢາກຊ່ອຍນ້ອງເພິ່ນ ກະຂັບຂຶ້ນໄປເນາະ. ກະປະມານນັ້ນແຫຼະ ພີ່ນ້ອງເອີຍ. ກະອິນບັອກເນາະ ພີ່ນ້ອງເອີຍ ຖ້າພີ່ນ້ອງຢາກຮູ້ວ່າໃຊ້ປະມານຈັກກ້ອນ ກະຊຸມເຮົາຕີໂດຍລວມກະປະມານ 800 ກ້ອນ ຕີໄວ້ກ່ອນ ພີ່ນ້ອງເອີຍ ປະມານ 800 ກ້ອນພຸ້ນແຫຼະເນາະ. ແລ້ວກະມື້ອື່ນເນາະ ຄຸຍກັບນ້ອງເພິ່ນບາງແລງນີ້ ມື້ອື່ນນີ້ແມ່ນບ່າວຍາວ ທັງບໍ່ຕຽງ ທີມງານພາກັນນັດ ນ້ອງເພິ່ນນັດເນາະ ກໍຄືມື້ອື່ນເພິ່ນຈະມ້າງຮື້ຖອນອອກເນາະ. ທາງໝູ່ເຮົາກໍຈະແມ່ນຊ່ອຍກັນຄົນລະເລັກຄົນລະໜ້ອຍຄົນລະມື ພີ່ນ້ອງເອີຍ. ທາງບ່າວຍາວກະຄືຊິພໍໄດ້ຢູ່ ພີ່ນ້ອງເອີຍ ສ່ຳມ້າງເນາະ ມ້າງເກັບກວາດຢູ່ເຮືອນຊານນະ ຄືຈະໄດ້ຢູ່ເນາະ. ຖ້າວ່າປຸກສ້າງບໍ່ ກໍ່ສ້າງບໍ່ນີ້ກະບໍ່ຖະໜັດປານໃດ ກະບໍ່ເປັນນັ້ນແຫຼະ ພີ່ນ້ອງ ຈະວ່າບໍ່ເປັນປານໃດເນາະ. ແຕ່ຖ້າວ່າມ້າງນີ້ ຫ້ວຍ ພໍໄດ້ຢູ່ເດ້ ພີ່ນ້ອງເອີຍ. ຖ້າມ້າງກໍຕີຕຳໆນີ້ໄດ້ຢູ່ ພີ່ນ້ອງເນາະ. ມ້າງກໍໃສ່ເສື້ອຕຳ ຕຳ ຕຳ ມ້າງນີ້ໄດ້ ບ່າວຍາວມ້າງໄດ້ ພີ່ນ້ອງເອີຍ. ແຕ່ວ່າ ແຕ່ວ່າກໍ່ສ້າງນີ້ບໍ່ໄດ້ພີ່ນ້ອງເອີຍ ມ້າງນີ້ຄ້ອນລຶກໃສ່ຕຳ ຕຳ ຕຳ ແລ້ວກໍພໍເກັບອອກຊ່ອຍໄດ້ພີ່ນ້ອງເອີຍເນາະ. ແຕ່ວ່າຍໍຊ່ອຍເພິ່ນແບບວ່າຍື່ນໄມ້ຍື່ນຫຍັງໃຫ້ເພິ່ນກໍພໍໄດ້ຢູ່ພີ່ນ້ອງເອີຍເນາະ. ເວລາເພິ່ນຂຶ້ນໂຄງກໍພໍໄດ້ຢູ່ດອກເນາະ. ກໍມີແຕ່ລຸ້ນເບິ່ງນຳກັນພີ່ນ້ອງເອີຍ ວ່າມັນຊິແລ້ວບໍ່ເນາະ ມັນຊິແລ້ວບໍ່. ເພາະວ່າໄລຍະເວລາເຮົາກໍຖືວ່າສັ້ນຫຼາຍເນາະ ແລ້ວກໍເຮັດເຮືອນຫຼັງໜຶ່ງນີ້ຍັງຂີ້ລ້າຍ ບ່າວຍາວກໍຄິດວ່າ ໂອ້ຍ ຢູ່ລາວໆເດືອນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າມີງົບມາພໍອີ່ຫຼີນີ້ພີ່ນ້ອງເອີຍ ບ່າວຍາວເຊື່ອວ່າພາຍໃນ 2 ອາທິດກະບໍ່ແລ້ວກະຫຼາຍເຕີບແລ້ວເນາະພີ່ນ້ອງເອີຍ. ພາຍໃນ 2 ອາທິດນີ້ ຖ້າມີງົບມີເງິນພໍນີ້ກະບໍ່ດົນ ບ່າວຍາວຄິດວ່າເດ້ພີ່ນ້ອງເອີຍເນາະ. ແຕ່ຕອນນີ້ນີ້ມັນຈະອາດຈະລ່າຊ້າຕົງທີ່ເງິນຄຳກະຍັງບໍ່ເຖິງ ບໍ່ພໍພີ່ນ້ອງເອີຍເນາະ. ກະໄດ້ສ່ຳໃດກະສ່ຳນັ້ນເນາະ ຖ້າວ່າ ເພາະວ່າຊິວ່າຈັ່ງໃດພີ່ນ້ອງເອີຍເນາະ. ຖ້າມັນດົນມັນນານນີ້ ກໍຄືທາງບ່າວຕຽງກໍຕ້ອງເມືອປ່ຽນທາງບ່າວດີຢູ່ແລ້ວພີ່ນ້ອງເອີຍ ເພາະວ່າພາທາງຕູ້ແມ່ເພິ່ນໄປຟອກໄຕເພິ່ນ ເພາະວ່າບ່າວດີກັບບ່າວຕຽງເພິ່ນຈະປ່ຽນກັນທຸກເດືອນເນາະ ປ່ຽນກັນຕະຫຼອດຫັ້ນນະພີ່ນ້ອງເອີຍ. ກະຖ້າລຸ້ນເບິ່ງນຳກັນ ຫຼືວ່າຖ້າມັນບໍ່ທ່ວງບໍ່ທັນ ຜູ້ດີກະເທີນເນາະ ຖ້າມີງົບມີຫຍັງມາຕາມທີ່ຄຸຍກັນໄວ້ ກະທາງບ່າວຕຽງກະອາດຈະເລື່ອນຄຸຍກັບບ່າວດີຫັ້ນແຫຼະພີ່ນ້ອງເອີຍ ວ່າອາດຊິເຮັດເຮືອນເຮັດຊານນ້ອງພອນໃຫ້ມັນແລ້ວພີ່ນ້ອງເອີຍ. ອາດຈະເລື່ອນໄປ ຖ້າວ່າມີງານມອບໝາຍ ຜູ້ໃຫຍ່ເພິ່ນມອບໝາຍໃຫ້ເຮົາມາຫັ້ນນະ. ປະມານນັ້ນພີ່ນ້ອງເອີຍ ສຳລັບຄອບຄົວນ້ອງພອນ ເພິ່ນຕັດສິນໃຈດີແລ້ວເນາະ ວ່າຊິຢູ່ນຳລູກນຳຜົວ ບ້ານເກີດເມືອງນອນນຳຜົວທາງນີ້ ຊິບໍ່ກັບເມືອແລ້ວ. ເຫັນອົກເຫັນໃຈພີ່ນ້ອງ. ສ່ວນດິນດອນຕອນຫຍ້າກະຈັ່ງວ່າກັນ ແລ້ວແຕ່ເພິ່ນຄຸຍກັນດອກພີ່ນ້ອງເອີຍເນາະ ຕົວນະ. ແລ້ວກໍຄືວ່າແມ່ລາວຊິມາເດ້ພີ່ນ້ອງເອີຍ ບ່າວຍາວໄດ້ຍິນນະ ຄືວ່າແມ່ ທັງແມ່ນ້ອງພອນຊິມາແຕ່ພຸ້ນແຫຼະ ແຂວງຫົວພັນພຸ້ນແຫຼະເນາະ ຄືວ່າຊິມາຢ້ຽມຢາມລູກຫັ້ນແຫຼະ ວ່າງ່າຍໆກໍໄດ້. ສ່ວນນ້ອງປິນນີ້ພີ່ນ້ອງເອີຍ ນ້ອງປິນນີ້ກໍຄືອີກບໍ່ກີ່ມື້ເນາະ ອີກບໍ່ກີ່ມື້ນ້ອງເພິ່ນຊິເມືອບ້ານແລ້ວເນາະ. ມື້ນີ້ກໍແມ່ນເອີ້ນ ບໍ່ແມ່ນເອີ້ນຂວັນເນາະ ມື້ນີ້ກໍແມ່ນທາງນ້ອງເພິ່ນ ຫຼືວ່າທາງໃນຄອບໃນຄົວເພິ່ນນີ້ ໄດ້ເຮັດສັງຄະທານ ພາເຂົ້າພານ້ຳໃຫ້ຜົວກິນເປັນຄັ້ງສຸດທ້າຍພີ່ນ້ອງເອີຍ. ຈົບຈາກນີ້ກໍແມ່ນນ້ອງເພິ່ນກໍກັກໂຕຢູ່ບ້ານຢູ່ເຮືອນຢູ່ຊານ ອຸ່ນຊານນຳພໍ່ນຳແມ່ປະມານອີກ 3-4 ມື້ ປະມານອີກ 3-4 ມື້ພີ່ນ້ອງເອີຍເນາະ. ປະມານອີກ 3-4 ມື້ກໍແມ່ນເມືອເນາະ. ກໍບາບແຫຼະ ຄືນ້ອງປິນນີ້ກໍພີ່ນ້ອງເອີຍ ກໍເວົ້າໜ້ອຍໜຶ່ງນ້ອງເພິ່ນກໍນ້ຳຕາໄຫຼແລ້ວແຫຼະເນາະ ສະກິດໜ້ອຍໜຶ່ງກໍແມ່ນນ້ຳຕາໄຫຼພັງຍາວໆແລ້ວນະ ເພິ່ນກໍ ແຕ່ກໍບາບຢູ່. ຖ້າມີພີ່ນ້ອງຢາກຊ່ອຍນ້ອງເພິ່ນເນາະ ຢາກສົ່ງເງິນຄຳໃຫ້ຄ່າລົດຄ່າລາງເມືອບ້ານ ຫຼືວ່າສົ່ງໃຫ້ນ້ອງເພິ່ນພໍໄດ້ໃຊ້ຈ່າຍບັດພາຍຂ້າງໜ້າແຫຼະພີ່ນ້ອງ. ບ່າວຍາວເຊື່ອວ່ານ້ອງເພິ່ນຄືຊິລຳບາກຫຼາຍໃນອະນາຄົດຕໍ່ໄປ ເພາະວ່ານ້ອງເພິ່ນຈັ່ງໃດກໍທ້ອງປຸ້ງເນາະ ທ້ອງປຸ້ງ ຖືພາໃຫຍ່ນີ້ຈັ່ງໃດກໍລຳບາກ ບໍ່ມີຜົວຫາຢູ່ຫາກິນໃຫ້ຫັ້ນນະພີ່ນ້ອງເອີຍ. ສ່ວນບ້ານເກີດເມືອງນອນນີ້ ຕາມທີ່ຄລິບນ້ອງເພິ່ນບອກຫັ້ນແຫຼະພີ່ນ້ອງ ບ່າວຍາວກໍຈຳບໍ່ໄດ້ແຫຼະ ຄືວ່າບ້ານອີ່ສັງ ບ່າວຍາວກໍລືມແລ້ວ ມັນມີຢູ່ໃນຄລິບທີ່ແລ້ວນະພີ່ນ້ອງເນາະ ບ່າວຍາວບອກລາຍລະອຽດຢູ່ເນາະ. ກໍມີ FC ຢາກໄປຫຼິ້ນໄປຢາມນ້ອງເພິ່ນຢູ່ບ້ານ ກໍບັດນ້ອງເພິ່ນເມືອກໍໄດ້ຄືກັນພີ່ນ້ອງເອີຍ. ເຮົາຢາກເຮັດຢາກຊ່ອຍນ້ອງເພິ່ນຍິນດີເດີພີ່ນ້ອງ. ສຳລັບນ້ອງປິນນີ້ກໍຫຼາຍຜູ້ຫຼາຍຄົນວ່າຄືທາງພໍ່ຕູ້ແມ່ຕູ້ຄືບໍ່ໃຫ້ບໍ່ຊ່ອຍລາວແດ່ ເພາະວ່ານ້ອງປິນນີ້ເພິ່ນເມືອບ້ານເພິ່ນກໍເອົາຜົວໃໝ່ແລ້ວວ່າຊັ້ນເນາະ. ອັນນີ້ມັນກໍເປັນສິດທິຂອງນ້ອງເພິ່ນນະພີ່ນ້ອງ. ສຳລັບສ່ວນຕົວບ່າວຍາວ ໃນອະນາຄົດມັນບໍ່ມີໃຜຮູ້ດອກພີ່ນ້ອງ ໃນອະນາຄົດເພິ່ນຊິເປັນແນວໃດກໍຢ່າເພິ່ນ ແຕ່ເຮົາເອົາປັດຈຸບັນຊ່ອຍເຫຼືອເພິ່ນໃນຕອນນີ້ເນາະ. ສ່ວນທາງພໍ່ຕູ້ແມ່ຕູ້ນີ້ກໍບາບຢູ່ພີ່ນ້ອງ ກໍບາບ ແຕ່ຈັ່ງໃດກໍຍັງບໍ່ທັນມີຜູ້ຊ່ອຍທາງພໍ່ຕູ້ແມ່ຕູ້ເນາະ. າະວ່າ 70 80 ຍ່າງຂຶ້ນຖ້ຳ ກະອີ່ຕົນຢູ່ພີ່ນ້ອງ. ກະແຕ່ວ່າກະເຫັນມີທັງບໍ່ຕຽງຢູ່ພີ່ນ້ອງ ເຫັນຊ່ອຍມື້ວານນີ້ກະ ແຕ່ກະພໍໄດ້ຊື້ຢູ່ຊື້ກິນ ປາແດກແປ້ງນົວໃນເຮືອນໃນຊານຫັ້ນນະພີ່ນ້ອງເອີຍ. ປະມານ ເຫັນເພິ່ນ ບໍ່ຕຽງເອົາໃຫ້ມື້ວານນີ້ກະ 300,000 ເນາະ ແລ້ວກະມື້ກ່ອນນັ້ນກະຄືຫຼາຍແສນເຕີບຢູ່ພີ່ນ້ອງເອີຍເນາະ. ກະຊ່ອຍສ່ຳທີ່ເຮົາຊ່ອຍໄດ້ຫັ້ນແຫຼະພີ່ນ້ອງເອີຍ ສຳລັບພໍ່ຕູ້ແມ່ຕູ້ນີ້ກະເນາະ ເພາະວ່າຈຸດປະສົງຜູ້ໃຫຍ່ເພິ່ນໃຫ້ມາ ເຮົາກະໄປໃຫ້ຕາມນັ້ນ ພີ່ນ້ອງເອີຍເນາະ. ເອົາ ມີແນວໃດກະມີແຕ່ວ່າລໍຖ້າຕິດຕາມ ຖ້າຮັບຖ້າຊົມເບິ່ງນຳກັນເດີພີ່ນ້ອງເອີຍ ວ່າຊິເປັນແນວໃດເນາະ. ຂໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ໃຜຢາກເຮັດຢາກຊ່ອຍນ້ອງເພິ່ນກະຕິດຕໍ່ສອບຖາມເຂົ້າມາໄດ້ຄືເກົ່າ ທັງເຟສທັງລາຍເນາະພີ່ນ້ອງເອີຍ ຫຼືວ່າຕິດຕໍ່ບໍ່ຍາວບໍ່ໄດ້ກະຕິດຕໍ່ໄປຫາທາງທີມງານກະໄດ້ເດີພີ່ນ້ອງເດີເນາະ. ເອົາ ຂອບຄຸນ ຂອບຄຸນ ຢູ່ດີມີແຮງ ຝາກຊ່ອຍກົດໄລກົດແຊຊ່ອງຢູທູບນ້ອຍໆຂອງບ່າວຍາວເດີພີ່ນ້ອງເດີ. ຝາກເປັນກຳລັງໃຈທັງສອງຄອບຄົວແດ່ ແລ້ວກະເປັນກຳລັງໃຈທັງບ່າວຍາວນຳເນາະ. ຮັກບ່າວຍາວໜ້ອຍໆ ແລ້ວກະຂໍໃຫ້ຮັກດົນນານເດີພີ່ນ້ອງເດີເນາະ. ໂອ້ ພີ່ນ້ອງເອີຍ ຍອມຮັບນ້ອງພັດໄຊອາບນ້ຳເນາະ ພໍດີຄລິບໜຶ່ງພີ່ນ້ອງເອີຍ ພໍດີ 20 ນາທີ ນ້ອງເພິ່ນອາບນ້ຳນະ ໂພດໂພ ອາບນ້ຳດົນເນາະ ຮ້າຍກວ່າຜູ້ຍິງອີກພີ່ນ້ອງເອີຍ. ໄປ ຢູ່ດີມີແຮງ.